ຄິດວ່າເຈົ້າຂອງຊິບໍ່ລອດພຸ້ນແຫຼະເນາະ. ຊິບໍ່ມີແມ້ແຕ່ບ່ອນນອນຫັ້ນນະ. ບ່ອນນອນກໍຍັງບໍ່ມີ ຕຽງກໍຫ່າງໆເລີຍ. ຄືເບິ່ງຕຽງເຂົາວ່າຈະໄປດົງຫວານ ບໍ່ໄດ້ ບັດນີ້ເອົາຍ່າງຢູ່ເພິ່ນເອົາໄປຊະ. ນະ ອັນນັ້ນລະເຂົາໃຫ້ໜີໂດຍຫວານແລ້ວ. ເຂົາໄລ່ທາງຕົງເລີຍ ເຂົາບໍ່ໄດ້ໄລ່ທາງອ້ອມເລີຍ. ໄປຢູ່ໃສເຂົາກໍບໍ່ຢູ່ ເຮົາມັນສຸດເລີຍເດ້. ຄົນສຸດແລ້ວເຂົາອ່ານວ່າເຮົານີ້ບໍ່ມີຫຍັງສຸດແລ້ວ ຈະໄປທາງໃດໄປ ກໍຈະຄິດປານນັ້ນ. ຢາກເຮັດແນວໃດກໍເຮັດເນາະ ໄປໂລດ. ໄປຫາຜົວໄປເລີຍ. ບໍ່ມີໃຜເປັນຫ່ວງເປັນໃຍອີກ. ເປັນຫ່ວງໃຍພໍ່ແມ່ໄປເສຍປາ. ເຈົ້າບໍ່ໄດ້ມີໄປສັງໃຫ້ເຂົາ? ບໍ່ມີຫຍັງ ຢູ່ແຕ່ ເຂົາຊິຫ່ວງໄປສັງ? ຊົງນຸ່ງກໍຊົງຕົວດຽວ ໃສ່ຕົວດຽວ. ເອື້ອຍມະນີໂຊ ເອື້ອຍອໍ ສາວພອນ ພີ່ແມັກ ພີ່ໄພລັດ ຜ້າຫົ່ມແປປົກ. ທ່ານໝໍກໍຍັງສູ້ມາໄດ້ເຖິງມື້ນີ້ເນາະ. ໂດຍ ບໍ່ໄດ້ລືມຈື່ຖ້າຕາຍ. ນີ້ແຫຼະ ຊີວິດຄົນເຮົາມັນກະ ໄກຫັ້ນລະບໍ່ຮູ້ນຳ ກໍບໍ່ໄດ້ຕິບໍ່ທານດອກ. ເພິ່ນເບິ່ງເຮົາກໍດີແລ້ວເນາະ. ໂດຍ ເພິ່ນເບິ່ງ ເພິ່ນແຊ ເພິ່ນອັນນັ້ນກໍບໍ່ເປັນຫຍັງ ເພິ່ນເວົ້າເພິ່ນວ່າກໍແລ້ວແຕ່ເພິ່ນເນາະ ກໍຕາມ. ໂດຍ ໂດຍ ໄດ້ກໍໄດ້ ເຮົາກໍນົບມືເອົາ ສາທຸເອົາ ສາທຸເອົາ ນົບເອົາ ເປັນແລ້ວ ພໍ້ແລ້ວ ເຫັນແລ້ວ ຜູ້ຂ້ານີ້. ເພິ່ນເວົ້າວ່າ ເຮົາຂີ້ຄ້ານກໍຊ່າງເພິ່ນ ແຕ່ວ່າຈິດໃຈເຮົາບໍ່ໄດ້ຂີ້ຄ້ານເດ້ ເຮົາກໍມັນຢາກເຮັດຢາກຫາຢູ່ ແຕ່ວ່າເຮົາບໍ່ຈັກແນວເຮັດແນວຫາ. ບໍ່ຈັກເດ້ ເຮົາບໍ່ຈັກທາງອອກທາງເຂົ້າ ມັນຕັນໝົດ. ຄືຖືວ່າເພິ່ນກໍໄດ້ເບິ່ງເຮົາຫັ້ນນະ ເຖິງວ່າເພິ່ນເວົ້າເຮົາຂີ້ຄ້ານ ແຕ່ກໍວ່າເພິ່ນຍັງເບິ່ງເຮົາແມ່ນບໍ່? ເອື້ອຍອໍ ແລ້ວກໍເອື້ອຍມະນີໂຊ ແລ້ວກໍພີ່ໄພລັດ ແລ້ວກໍສາວພອນ ບ່າວແມັກ ຜ້າຫົ່ມແພປົກ ຕຳບິດໄດ໋ ແພຢອກແພຢາກມາມຸງແອມຕະກີ້ ເພິ່ນຕະກີ້ວ່າ ຊີວິດແຕ່ກີ້ເນາະ. ຈື່ເຖົ້າຕາຍ ຈົດຊື່ໄວ້ ຈື່ເຖົ້າຕາຍ ຜູ້ເບິ່ງຜູ້ແຍງ ໃຫ້ເພິ່ນບຸນຄ້ຳນຳສູ່ເດີເອື້ອຍເດີ ເບິດທຸກຜູ້ທຸກຄົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ເພິ່ນຢູ່ດີມີແຮງເບິດທຸກຄົນ. ຄູ່ມື້ແຕ່ກີ້ທ່ານໝໍບໍ່ຄິດວ່າທ່ານໝໍຊິໄດ້ຊ່ຳນີ້ເດ້ເນາະທ່ານໝໍ. ໂດຍ ບໍ່ຄິດ. ແຕ່ກີ້ທ່ານໝໍຄິດວ່າຢາກແຄ່ວ່າມີມືມີຕີນເລັກໆນ້ອຍໆເນາະ. ໂດຍ. ແຕ່ຕອນສຸດທ້າຍມັນບໍ່ແມ່ນນ້ອຍນີ້ ມັນກໍຫຼາຍເດ້ນີ້. ໂດຍ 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 ເພື່ອທ່ານໝໍ ຄັນແມ່ນທ່ານໝໍຫາທັງປີນີ້ກໍບໍ່ໄດ້ຊ່ຳເນາະຈ້ະ. ບໍ່ໄດ້ແລ້ວ ບໍ່ໄດ້ ຍອມ ຍອມ ຍອມ. ອັນນີ້ບໍ່ແມ່ນນ້ອຍເດ້ ເປັນຮ້ອຍກວ່າລ້ານຢູ່ເດ້ທ່ານໝໍ. ບໍ່ໄດ້ທຳມະດາເດ້ ມັນເກີນຄວາມຄາດຫວັງເນາະ. ເພິ່ນເມຍກໍມັນບໍ່ແມ່ນສາຍແໜນ ສາຍລວງ. ລວງແນວໃດ? ສາຍລວງ ບໍ່ແມ່ນເມຍ. ຄິດເມຍຊິປະຊິຖິ້ມກັນບໍ່ຊະ ໃນຄອບໃນຄົວຢູ່ໃນໂລກອັນນີ້ ອັນນີ້ມັນຖືກສາຍລວງ. ເມຍປະບໍ່ ຫຼືເຈົ້າປະເມຍນີ້? ເມຍແນ່ປະ ຂ້ອຍຈະບໍ່ໄດ້ຈັກປະແລ້ວ ເມຍປະ ເມຍຖິ້ມ ຖິ້ມ ມັນຖືກສາຍລວງ ເວົ້າຄວາມຈິງໂລດລະ. ຖືກສາຍລວງ ບໍ່ແມ່ນສາຍແໜນ. ຖິ້ມແບບວ່າມີເຫດຜົນຫຼືບໍ່ມີເຫດຜົນຖິ້ມ? ບໍ່ມີເຫດຜົນ ມັນບໍ່ແມ່ນສາຍແໜນ. ເພິ່ນວ່າສາຍແໜນມາແຕ່ແຖນ ສາຍແໜນມາແຕ່ຟ້າ ແລ້ວມັນບໍ່ແມ່ນ ມັນຖືກສາຍລວງ ສາຍອິດ ສາຍຊິ້ວ ສາຍມຸ້ຍ. ຄົນເຮົາ ເຈົ້າແຂວນລົງມາ ບວດບໍ່ໃຫ້ສິກ ເອົາເມຍບໍ່ໃຫ້ປະ ມັນເປັນໄປໄດ້ບໍ່? ມັນເປັນໄປບໍ່ໄດ້. ມັນຖືກສາຍລວງ ເຈົ້າວ່າ ທ່ານໝໍ. ຍອມ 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 ຍອມ. ຖືວ່າແມ່ນຢູ່ ຕອນທີແລກວ່າຮັກແພງກັນຢູ່ ບັດຕອນສຸດທ້າຍໄດ້ມີລູກໃພ້ລູກເຂີຍກໍຍັງປະກັນກໍມີ. ອັນນັ້ນແຫຼະ ແຕ່ວ່າ ຄົນເຮົາມັນບໍ່ແມ່ນຂອງເຮົາ. ແຕ່ວ່າມັນຖືກສາຍລວງ ບໍ່ແມ່ນສາຍແໜນ. ໃຜຄືກັນແລ້ວ. ຄັນສາຍແໜນມາແຕ່ແຂວນ ເພິ່ນວ່ານະ ສາຍແໜນມາແຕ່ຟ້າ ແລ້ວໜີໄກກັນບໍ່ໄດ້. ຜູ້ເຖົ້າແກ່ນຳກັນ ສັດຊື່ໃສ່ກັນ ບໍ່ຕົວະ ບໍ່ຕົ້ມ ບໍ່ຫຼອກ ບໍ່ລວງ ມີແຕ່ປົກປັກຮັກສາຄອບຄົວເຮືອນຊານໃຫ້ຢູ່ດີມີແຮງ ເບິດທຸກຜູ້ທຸກຄົນໃນໂລກນຳເຈົ້ານະ ມັນຖືກສາຍແໜນ. ອັນນີ້ນະ ມັນ ຂ້ານ້ອຍນີ້ຍອມ ມັນຖືກສາຍລວງ ບໍ່ຢາກພົບ ບໍ່ຢາກພໍ້ ທາງເວັ້ນຫາກບໍ່ມີ. ເປັນຈັ່ງໃດ ຟືນໄຟໄຕ້ໄດ້ແລ້ວບໍ່? ຍັງໃດ. ອ້າວ ມາວັດຊິແປງໃຫ້ ເພິ່ນວ່າຊິໄປເອົາປ່ຽນຕົວນີ້ ອັນນີ້ນະ. ບໍ່ໄປເຮັດແລ້ວບໍ່? ເພິ່ນເອົາໄປ. ໃຊ່ວ່າມື້ວານນີ້ວ່າພັກເບິ່ງຕອນແລງວ່າຊິໄຕ້ໄດ້. ມາບໍ່ໄດ້ອີກ. ບໍ່ໄດ້ອີກ. ບໍ່ໄດ້ອີກ. ໂອ້ ມື້ນີ້ ໄຟມັນບໍ່ເຂົ້າບໍ່ ຫຼືວ່າຈັ່ງໃດ? ຍັງວ່າແຫຼະ ຂ້ອຍກໍບໍ່ຈັກວ່າເສບມັນບໍ່ຮຸ່ງ. ເສບມັນບໍ່ຮຸ່ງ ຄືວ່າມັນບໍ່ເຂົ້າເນາະ. ມັນໄຟບໍ່ເຂົ້າ. ຕອນແລງເຈົ້າກໍບໍ່ໄດ້ໄຕ້ອີກ ເພາະວ່າມັນບໍ່ມີໂຕຊິສາກໄຟເດ້. ຍັງວ່ານີ້ແຫຼະ ບໍ່ໄດ້ໄຕ້ກໍບໍ່ໄດ້ໄຕ້ແຫຼະ. ບໍ່ໄດ້ ໄວ້ກ່ອນເນາະ. ໄດ້ມື້ໃດຢ່າງໄຕ້. ເຈົ້າໄດ້ ໄຕ້ໄດ້ພຸ້ນແລ້ວ ໄຕ້. ກະຊິບໍ່ຄິດຢາກໜີແລ້ວບາດນີ້. ບໍ່ຄິດແລ້ວ ມີນ້ຳເດ້ ມັນຮ້ອນແຮງ ມັນອາບນ້ຳມັນຍັງເຢັນໄດ໋. ບໍ່ຄິດຢາກໜີ ບໍ່ຄິດຢາກ ໄຟ ເຮົາໄຕ້ໄຟໂຄມໄຟຫຍັງ ລາງເທື່ອເຮົາລຸກໄຟຫຍັງ. ເຂົາຄອມເມັນມາຢູ່ ແຕ່ກີ້ເດ້ ທ່ານໝໍຢູ່ໃນບໍ່ມີໄຟລາວຍັງຢູ່ໄດ້ ບັດນີ້ ໂດຍ ໂດຍ ຄືລາວຊິຢູ່ບໍ່ໄດ້ ລາວເປັນຫຍັງ ມີເຮືອນແລ້ວ. ຜິດພາດ ຜິດພາດປະການໃດກໍຂໍອະໄພນຳ. ເຂົາກໍຖາມຄອມເມັນເນາະ. ຍອມ ຍອມ ຍອມ. ແຕ່ກີ້ບໍ່ມີເຮືອນກໍຍັງຢູ່ໄດ້ເດ້ ໄຟກໍບໍ່ມີ. ບັດນີ້ມີເຮືອນແລ້ວ ບັດໄຟ ຄວາມເວົ້າມັນຄິດບໍ່ທັນນະ ຂໍໂທດຂໍອະໄພນຳຫຼາຍໆເດີ. ເພິ່ນເລີຍຢາກຖາມ ຢາກຮູ້ຊື່ໆ ເພິ່ນບໍ່ໄດ້ເວົ້າຫຍັງດອກ. ເພາະມັນຮ້ອນແຮງເນາະ ມັນຮ້ອນຈົນໄດ້ໄປຜູກເປຢູ່ປ່າ. ແຕ່ກີ້ທ່ານໝໍຄືບໍ່ເປັນຈັ່ງຊີ້ເດ້ ເຂົາວ່າ ບັດຂາດແຄ່ໄຟລໍກ່ອນ ເຂົາວ່າໃຈເຢັນ ໆ. ມັນຮ້ອນແຮງ ນອນຮ້ອນອຶດອັດ ຮ້ອນແຮງ ແບບວ່າມັນຄິດບໍ່ທັນເນາະທ່ານໝໍເນາະ. ໂດຍ ໂດຍ ມັນຮ້ອນ ມັນຜິດພາດ ແຮງ ກໍຂໍໂທດເພິ່ນເນາະ. ຂໍໂທດຂໍອະໄພນຳ ເພາະວ່າແຕ່ກີ້ເຮົາຢູ່ ເຮົາກໍບໍ່ໄດ້ມີຟືນບໍ່ມີໄຟຢູ່ແລ້ວເນາະ. ບໍ່ມີ ເຮົາກໍຢູ່ມືດຢູ່ຫຍັງ ເຮົາກໍຢູ່ໄດ້ເດ້. ຢູ່ກົ້ນຫ້ອງ ແມ້ແຕ່ເຮືອນເຮົາຍັງບໍ່ມີເດ້ແຕ່ກີ້. ໂດຍ ຢູ່ກົ້ນ ອັນນີ້ເຮືອນຕັ້ງເປັນຫຼັງ ຊົນລົມຊົນຝົນ ແຄ່ບໍ່ມີໄຟຊື່ໆ. ແຕ່ວ່າ ອົດເອົາເຂົາວ່າ. ສາທຸ ບຸນວ່າໃຜມາກະມາແວ່ມາເຊົານຳ ກໍສາທຸ ບຸນຄ້ຳນຳສູ່ເດີ ແມ່ໃຫຍ່ໃຈດີ ແມ່ໃຫຍ່ໃຈບຸນກໍດີ. ທ່ານໝໍຕ້ອງສູ້ໆ ເຂົາວ່າ ຈັ່ງໃດກໍສູ້ຫັ້ນແຫຼະ ຢ່າໄປຢາກຂາຍເຮືອນຂາຍຊານເດ້ທ່ານໝໍເອີຍ. ໂອ້ຍ ເຂົາວ່າ ບໍ່ຄິດແລ້ວ ອັນນັ້ນບໍ່ໄດ້ຄິດ ບໍ່ຄິດແລ້ວ. ເພື່ອທີ່ທ່ານໝໍຊິໄດ້ ຖ້າທ່ານໝໍລົ້ມບັດນີ້ນີ້ ບໍ່ມີຄົນຈູງເຈົ້າລຸກເດ້ບາດນີ້. ໂດຍ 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 ໄດ້ແລ້ວ ຊາດນີ້. ບໍ່ໄດ້ວ່າຊາດນີ້ແຫຼະ ເຈົ້າໝົດນີ້ກໍໝົດເລີຍແລ້ວ. ໂດຍ ແມ່ນບໍ່ ລົ້ມບາງ ລົ້ມແຈບຄັກແນ່. ໃຜຊິມາຫາເຈົ້າບາດນີ້ນະ? ລົ້ມນັ້ນແບບໄມ້ນະ ເຖິ້ມລົງກໍແຈບຄັກແນ່ ຕົ້ນລິບຫົວຂີ້ດິນ ແລ້ວກໍຕົກຕົມພໍຊິບືນຢູ່ແລ້ວ ແລ້ວ ແລ້ວຢູ່ຫັ້ນແຫຼະ. ສົມມຸດວ່າເຈົ້າເຮັດແບບຂາຍໄປນີ້ ເຈົ້າ ໃຜຊິມາຫາເຈົ້າ ເຈົ້າຄິດຢູ່ໄວ້ຢູ່ບໍ່ລະ? ໂອ້ຍ ເພາະວ່າແລ້ວຊ່ຳນັ້ນ. ບໍ່ຄິດເດ້ ບໍ່ຄິດ ບໍ່ນຶກບໍ່ຝັນເດ້ນັ້ນ ຄະລຳແລ້ວ. ຄະລຳແລ້ວບໍ່? ຄະລຳ ຄະລຳແລ້ວ. ບໍ່ຄິດ ໂອ້ຍ ມີແຕ່ຮັກດອກໄມ້ບູຊາ ໃຫ້ຢູ່ດີມີແຮງ ຢູ່ເຊັ່ນ ຢູ່ຊຸ່ມກິນເຢັນ ໃຫ້ຄ້ຳຄູນ. ມັນຜ່ານຳໃດ ຕ້ອງບູຊາມັນນຳ. ໂດຍ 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 ໂດຍ. ເຮືອນໃດເຮືອນໃໝ່ ໄດ້ຊ່ຳນີ້ແລ້ວ ແຕ່ວ່າໃຜເຫັນກະໝູ່ຈັ່ງມາ ມາກໍມາແຫຼະ. ແຕ່ກີ້ໃຜມາຫາເຈົ້າ? ແຕ່ພໍພຽງແຕ່ຖຽງນາໃກ້ກັນກໍຍັງບໍ່ໄດ້ມາໃກ້. ເຂົາຍັງບໍ່ຫຼຽວເຈົ້າຊ້ຳ ເຂົາຍັງບໍ່ເອີ້ນ. ແຕ່ດຽວນີ້ກໍຍັງວ່າ ຜູ້ວ່າຊິເອົາເຂົ້າມາໃຫ້ນະ ມາເວົ້າວ່າລືມ. ປາດ ມື້ນັ້ນເນາະ ວ່າຊິເອົາເຂົ້າມາໃຫ້ແລ້ວລືມ. ປາດ ຊິຈັກເດືອນແຕ່ຫັ້ນມານີ້ ລືມ. ເອົາເຂົ້າມາຝາກໄວ້ແດງ ເອົາເຂົ້າມາເຈັດສອບມາຝາກໄວ້ ກໍເບິ່ງເດີ ທ່ານໝໍເອີຍ ເຂົ້າ. ເມື່ອແລ້ວຊິເອົາເຂົ້າສານມາໃຫ້ດອກ ຈ້ອຍເລີຍຊະປານນີ້ ບັດເຫັນໜ້າເວົ້າລືມ. ເພາະວ່ານັ້ນກໍເປັນວ່າ ເຈົ້າຖາມເຂົາບໍ່? ບໍ່ໄດ້ຖາມ ເຂົາເວົ້າ ເຫັນໜ້າແລ້ວເຂົາເວົ້າ. ຕົວເຂົາວ່າທ່ານໝໍວ່າຊິເອົາເຂົ້າມາໃຫ້ ມື້ນັ້ນນະລືມ. ຢ່າແລ້ວວ່າ ລືມແລ້ວກໍຢ່າແລ້ວ. ລືມນະ ຢ່າ ມັນເວົ້າແນວໃດດອກ. ແຕ່ວ່າເຈົ້າຖາມເຂົາຈັ່ງຊັ້ນ ບໍ່ ຕາຍນີ້ນະ ບໍ່ໄດ້ຖາມດອກເນາະ. ມາຢູ່ນີ້ນີ້ມີຄວາມສຸກຫຼາຍບໍ່ທ່ານໝໍ? ໂດຍ ມີຢູ່ ສະຫງົບດີຢູ່ ກາງຄືນກາງຄ່ຳ. ນັ່ງສະມາທິກໍໄດ້ເນາະ. ໄດ້. ຫຼວງພໍ່ກໍຍັງທ່ຽວມາຫາ ມາຢູ່ໄດ໋ ເລື້ອຍໆ ມາ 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 ເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະເນາະ. ບໍ່ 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 ແມ້ແຕ່ຫຼວງພໍ່ຍັງບໍ່ຖິ້ມ. ຕັ້ງແຕ່ຢູ່ຕູບພຸ້ນເພິ່ນກໍມາແລ້ວ ຈະພໍໄຫວເດ້ ຈົນຮອດມື້ນີ້ມາ. ເພິ່ນໄດ້ຫຍັງເພິ່ນກໍມາແບ່ງໃຫ້ກິນເນາະ ຄັນເພິ່ນໄດ້ຫຼາຍ ແບ່ງໃຫ້ກິນ ແຕ່ວ່າເພິ່ນບໍ່ໄດ້ເພິ່ນກໍບໍ່ມາ ຄືວ່າ ມາ ເພິ່ນແບ່ງໃຫ້ກິນນຳ. ເພິ່ນກໍມີ ຈະໄດ້ໃຫ້ກິນ. ຄົນມະນຸດຄືກັນເນາະທ່ານໝໍເນາະ. ໂດຍ ໂດຍ ໂດຍ. ເພິ່ນກໍຖືວ່າໄດ້ຂອງເພິ່ນທຳບຸນ ກໍມາທານຕໍ່ຫັ້ນເດ້ ໂດຍ ເພິ່ນກໍໄດ້ບຸນຕໍ່. ໂດຍ. ບຸນທານ ກິນຜູ້ດຽວກໍກິນບໍ່ໝົດແລ້ວ ບໍ່ໝົດແລ້ວ. ບຸນນີ້ມີໃຜກໍຢາກສ້າງໄວ້ຫຼາຍເດ້. ສ້າງບຸນໄວ້. ບາບນີ້ໃຜຊິຢາກສ້າງ. ເຫັນວ່າເພິ່ນວ່າເຮົາທຳດີແລ້ວບຸນຊິແລ່ນມາຫາ ຄັນເຮົາພາໂຕເສຍບຸນຊິໜີໄປຈ່ອຍ ມັນແມ່ນຄວາມເພິ່ນເບິດ. ທຳດີທຳບຸນ ວັນນີ້ແຫຼະນີ້ ບໍ່ແຕ່ເກີດມາບໍ່ໄດ້ລັກບໍ່ໄດ້ຫຼິ້ນ ບໍ່ໄດ້ອອກເຂົ້າບ້ານຜ່ານເມືອງ ບໍ່ ຢູ່ໄປ. ເຮົາກໍຢູ່ໄປ. ຢູ່ໄປ ກິນໄປ ໝູ່ໃຫ້ກິນກໍກິນ ບໍ່ໃຫ້ກິນກໍຢ່າ. ບໍ່ກິນແລ້ວກໍໄປ ຫາເອົາ. ຫາເອົາ. ໄດ້ຊ່ຳໃດເຮົາກໍກິນຊ່ຳນັ້ນ ຂອງເຮົາເອງ. ໃຄກວ່າໄປຫາລັກຂະໂມຍຂອງເຂົາ ມັນກໍບໍ່ດີ ໄປ ຊາວບ້ານຊາວເມືອງເພິ່ນກໍເວົ້າເຮົາ. ໂອ້ຍ ເຫັນໜ້າ ໂອ້ ມັນຢ່າໃຫ້ມັນມາເດ້ ມັນຊິມາເອົາຂອງເຮົາໄດ້ ເບິ່ງມັນເດ້ ເຂົາກໍເວົ້າແລ້ວ. ແມ່ນແລ້ວຫວາ? ແມ່ນແລ້ວ. ຄັນເຮົາເຮັດຜິດເທື່ອໜຶ່ງນີ້ ໂອ້ ເພິ່ນຈຳຕະຫຼອດ. ເຮົາທຳດີຕະຫຼອດນີ້ ເພິ່ນບໍ່ໄດ້ເຄີຍຈຳຈັກເທື່ອເດ້. ທຳຊົ່ວນີ້ເທື່ອດຽວນະ ເພິ່ນຈຳເທົ່າຕາຍ. ແມ່ນບໍ່ຂ້ອຍວ່າ? ແມ່ນແຫຼະ. ທຳດີນີ້ບໍ່ມີຄົນບໍ່ຈຳ ຄວາມດີ ເພິ່ນບໍ່ເຫັນ. ຢູ່ໄປວ່າຄູ່ມື້ນີ້. ທຳຊົ່ວນີ້ ໂອ້ຍ ຈາກເຈົ້າບໍ່ເຄີຍ ໃຜຮູ້ຈັກກໍຮູ້ຈັກໝົດ. ນີ້ກໍໄຄແດ່ແລ້ວ ອາການມຶນກໍຫຼຸດຜ່ອນແລ້ວ. ດີກວ່າເກົ່າເນາະ. ໂດຍ. ດີກວ່າເກົ່າ. ສາທຸບຸນໃຫ້ຢາໃຫ້ເຊົາ. ມື້ນີ້ອາບນ້ຳແລ້ວ? ຍັງ. ຍັງບໍ່ໄດ້ອາບນ້ຳ? ຍັງ ຍັງ. ຍັງບໍ່ໄດ້ອາບນ້ຳ ອາບນ້ຳຊ້ຳທ່ານໝໍ. ຍັງ ຍັງ. ແລ້ວບໍ່ ມື້ນີ້ແລ້ວແລ້ວເນາະ. ຍັງບໍ່ໄດ້ອາບນ້ຳອາບໃນ ຈູດນີ້ຝົນຕົກແທບບໍ່ດັບເນາະ. ຕອນເພນ ຕອນເພນນີ້ຊິກິນເຂົ້າກັບຫຍັງທ່ານໝໍ? ກິນກັບປານະ. ເອົາແລ້ວ ຄືຫຼາຍແທ້ປານະ ຂັງໄວ້ບໍ່? ເພິ່ນເອົາມາແຕ່ວັດ ເພິ່ນໃຫ້ເລື່ອງປາສອງໂຕນີ້. ປາຫຍັງອັນນັ້ນນະ? ປາຂາວນີ້ແຫຼະ. ໂອ້ ເພິ່ນໄປໃສ່ມອງເອົາບໍ່? ເພິ່ນ ເຂົາໃສ່ບາດ ເພິ່ນມາໃຫ້ກິນ ເຢັນ. ແຕ່ແບບວ່າເພິ່ນມີພະຈັກອົງ? ອົງດຽວນະວັດນີ້. ອໍ ເພິ່ນລົງໃສ່ບາດຫຼາຍຄົນເນາະ. ໂດຍ. ແຕ່ວ່າທຳບຸນກະເພິ່ນອົງດຽວ ເພິ່ນກະເກັບໄວ້ ກະທຳບຸນໄປນຳ ຄືວ່າແຫຼະ ກະເກັບໄວ້ແດ່ ເພິ່ນກະກິນເຂົ້າຄາບສອງຄາບເອງ. ໂດຍ. ບັດຕອນເພນເພິ່ນກະມີຄົນມາຍໍອີກບໍ່ ຫຼືວ່າບໍ່? ເພິ່ນຈົກໄວ້ຜູ້ດຽວ. ອໍ ເພາະວ່າ ເພິ່ນຈົກໄວ້ ເກີດເພນແລ້ວກໍ ຢ່າວ່າມີແມ່ອອກຄຳແມ່ອອກຫຍັງ. ບໍ່ ມີແຕ່ຈົກໄວ້ ຄົນຍາມວຽກແບບນີ້. ໄປໄຮ່ໄປສວນ ໄປໄຮ່ໄປນາ ຈົກໄວ້ ແລ້ວກໍແລ້ວໄປ. ຈະກິນມາມ່າປາກະປ໋ອງໄປຈັ່ງຊັ້ນແຫຼະເນາະ. ໂດຍ. ລວກກິນ ເພິ່ນກໍ ນີ້ແຫຼະຊີວິດຄົນເຮົາ ທ່ານໝໍເອີຍ. ໂອ້ຍ ເນາະ ທ່ານໝໍ. ທ່ານໝໍເຂົ້າໄປນອນໃນຢູ່ບໍ່ນີ້? ບໍ່ໄດ້ ນອນຢູ່ນອກນີ້ແຫຼະ ມັນເຢັນດີ. ນອນຢູ່ນອກເນາະ. ມັນເຢັນ ມັນບໍ່ຮ້ອນ ເພາະວ່ານອນໃນມັນກໍມືດຄືວ່າແຫຼະ. ຈະເຂົ້າໄປຢູ່ບໍ່ກາງຄືນກໍໄດ້? ບໍ່ໄດ້ ບໍ່ໄດ້ເຂົ້າ. ຄັນມີໃຜໃຊ້ພັດລົມໄດ້ຊິເຂົ້າຢູ່ ນອນນັ້ນກໍໄດ້. ເອົາພັດລົມພັດ ພັດໆ ນອນ ນອນສະບາຍສະບາຍ. ດຽວນີ້ມັນບໍ່ໄດ້ນອນ ຈະລະເພິ່ງມາ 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 ເບິ່ງວ່າ. ຕົວນີ້ຫາຄ່ຳນີ້ຈັກຄົນແລ້ວນີ້ ສົມມຸດວ່າ ດີແລ້ວຄົນມາຫາ. ນັ້ນແຫຼະ ເຈົ້າ ໃຄກວ່າບໍ່ມີຄົນມາຫາເດ້. ດີ ດີ. ເຈົ້າວ່າດີບໍ່ ຫຼືວ່າບໍ່ດີ? ດີ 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 ດີ. ເຈົ້າ ເພິ່ນມາ ເພິ່ນມາ ເພິ່ນມາຢ້ຽມມາຢາມ ມາໃຫ້ກຳລັງໃຈກໍດີ ເພິ່ນມາຫາ. ດີ ດີ. ບາງເທື່ອວ່າເພິ່ນມີຫຼາຍ ເພິ່ນກໍໄປຫາຢູ່ຫາກິນ ເພິ່ນໄດ້ຫຼາຍ ເພິ່ນກໍແບ່ງໃຫ້. ແມ່ນແຫຼະ. ເພິ່ນແບ່ງໃຫ້ຢູ່ບໍ່? ແບ່ງຢູ່ ຄັນເພິ່ນໄດ້ຫຼາຍເນາະ. ແຕ່ວ່າເພິ່ນໄດ້ເລັກໆນ້ອຍໆ ເພິ່ນກໍບໍ່ໃຫ້ແຫຼະ ເພິ່ນກໍ ແມ່ນແຫຼະ ເພິ່ນກໍຄອບຄົວເພິ່ນ ເພື່ອເພິ່ນຊິຫາໄດ້ເນາະ. ເພື່ອເພິ່ນຊິຫາຢູ່ຫາກິນໄດ້ ທ່ານໝໍເອີຍ. ບໍ່ວ່າໃຜດອກ ໃຜກໍຄອບໃຜຄົວມັນ. ຊີວິດຄົນເຮົາມັນກະແຕ່ພໍສ່ຳນີ້ແຫຼະ ຫາຢູ່ຫາກິນໄປວັນໆ. ຄັນບໍ່ເຮັດບໍ່ຫາ ກໍໃຜຊິເຮັດຊິຫາໃຫ້ເຈົ້າ? ໃຜຊິ ມັນບໍ່ໄດ້ໄດ້. ທຸກກໍເຮົາທຸກ ທຸກເຮົາກໍຢູ່ສົມທຸກ. ແມ່ນແຫຼະ. ມີເຮົາກໍຢູ່ສົມມີເນາະ. ໂດຍ. ອໍ ທ່ານໝໍນີ້ໄດ້ຍິນຂ່າວວ່າຢາກໄດ້ຕິບເຂົ້າບໍ່? ໂດຍ. ອໍ ຊິມີຜູ້ໃຫຍ່ໃຈດີຢູ່ບໍ່ ພີ່ນ້ອງເອີຍ ຊື້ຕິບເຂົ້າໃຫ້ທ່ານໝໍຈັກຕິບເນາະ. ລາຄາບໍ່ແພງດອກ ຕິບເຂົ້າກໍໄດ້ ພໍໄດ້ຈົກເຂົ້າຈົກນ້ຳໃສ່ເນາະທ່ານໝໍ. ໂດຍ. ເຂົ້ານ້ຳຈ້ຳປາກະຍັງຫຼາຍບໍ່ທ່ານໝໍ? ກໍບໍ່ຫຼາຍປານໃດ. ຍັງໄດ້ບໍ່ມາສອງເທື່ອ ສອງເທື່ອນີ້ແຫຼະເນາະ ພໍໄດ້ກິນ. ໂດຍ ຖ້າມັນໝົດ ທ່ານໝໍຊິເຮັດແນວໃດບາດນີ້? ຊິກິນອັນເຂົ້າອັນນີ້ຕົວນີ້ ມັນກະເຂົ້າເອົາມາແຕ່ວັດເດ້ ຊິຕາກແຫ້ງໄວ້. ອໍ ກິນເຂົ້າຕາກແຫ້ງ. ເພິ່ນຈົກໃຫ້ແລ້ວກະຕາກໄວ້ບໍ່? ຕາກໄວ້. ສົມມຸດວ່າເຂົ້າຕາກແຫ້ງໝົດ ຊິໄປຫາມັນໃສ? ຍັງວ່າ ຄິດໄວ້ແລ້ວບໍ່? ສົມມຸດວ່າບໍ່ມີຄົນມາຊ່ອຍ ວ່າຊິເອົາເຂົ້າມາໃສເດ້ກິນ? ຍັງວ່ານີ້ນະ ຊິບໍ່ເປັນຄືເກົ່າບໍ່ນີ້? ອ້າວ ເພິ່ນຍັງໄປໃສບໍ່ໄດ້ບັດນີ້ນະ. ນັ້ນແຫຼະ ເຈົ້າກໍຍັງໄປໃສບໍ່ໄດ້ ເຈົ້າຊິຄິດແນວໃດ ຊິຫາເງິນແນວໃດ ຊິ ຍັງວ່າຍັງບໍ່ແຂງແຮງ. ເຮັດແນວໃດຊິໄດ້ກິນໄດ້ຢູ່ບັດນີ້? ຍັງບໍ່ແຂງແຮງ. ຫາກະຕະກີ້ນອນແອກແລກ ຫາກະຊິຍ່າງໄດ້ ຫາກະຊິລຸກນັ່ງໄດ້ເນາະ. ເຮົາກໍບໍ່ທັນແຂງແຮງປານໃດ. ຊີວິດທ່ານໝໍຊິເປັນແນວໃດຕໍ່ໄປ ກໍຕ້ອງລໍລຸ້ນນຳກັນເນາະທ່ານໝໍ. ໂດຍ ໂດຍ ໂດຍ. ຄືວ່າທາງທ່ານໝໍນີ້ກະຍັງບໍ່ຈັກວ່າຊິຫາຢູ່ຫາກິນແນວໃດ. ຍັງບໍ່ຈັກ. ເຂົ້າກິນນ້ຳກໍບໍ່ມີພີ່ນ້ອງ ເພິ່ນກໍຢູ່ແບບ ເຂົ້າກໍຕ້ອງໃສ່ຫວດໄວ້ຄືເກົ່າ ກິນໄດ້ກໍໄດ້. ໜຶ້ງແລ້ວບໍ່ເຂົ້ານ້ຳມື້ນີ້? ໜຶ້ງນະ. ແລ້ວເຂົ້າຈະເພິ່ນ ໜຶ້ງ ມາແຕ່ວັດ ຕອນແລງບໍ່ໄດ້ໜຶ້ງບໍ່? ກິນເຂົ້າມາແຕ່ວັດນັ້ນແຫຼະ ເພິ່ນເອົາໃຫ້ແລ້ວ. ກິນນັ້ນແຫຼະ. ຕອນແລງນີ້ບໍ່ໄດ້ໜຶ້ງ ບໍ່ໄດ້ຫຸງບໍ່? ບໍ່ໄດ້ໜຶ້ງ. ກິນເຂົ້າເຢັນເອົາ. ກິນເຂົ້າເຢັນເອົາ ສອງຄົນ. ກິນຫຍັງມື້ວານ ຕອນຄ່ຳມື້ວານ? ໄຂ່. ເອົາມາແຕ່ໃສໄຂ່ນະ? ໄຂ່ບ່າວບອດເອົາມາແຕ່ດົນແລ້ວ. ຄິດວ່າຫຼວງພໍ່ເອົາມາໃຫ້ອີກແລ້ວ. ບໍ່ ມີແດ່ເນາະ. ໝີ່ກັບໄຂ່. ກິນໝີ່ກັບໄຂ່ ພໍໄດ້ຍົວເຂົ້າລົງຄໍເນາະທ່ານໝໍ. ກິນແລ້ວກໍນອນ. ນອນ. ຊິໄປໃສ ໄປຫຍັງເຮັດຫຍັງບໍ່ໄດ້ ຢູ່. ຢູ່ໄປພີ່ນ້ອງເອີຍ ທ່ານໝໍເພິ່ນກໍໄດ້ ນີ້ແຫຼະຊີວິດຄົນເຮົາ ຢູ່ໄປເວົ້າໄປເນາະທ່ານໝໍ. ໂດຍ. ດີກວ່າແບບ ຢູ່ໄປເລື້ອຍໆ ທ່ານໝໍເອີຍ ເຮົາໄດ້ສ່ຳນີ້ເຮົາກໍດີໃຈແລ້ວ. ໂດຍ. ດີກວ່າແບບ ຢູ່ໄປ ຢູ່ແບບບໍ່ມີຫຍັງ. ຢູ່ບໍ່ມີເຊົາ ມີເຮືອນຕົວເອງຫຼັງບັກໃຫຍ່ຢູ່ ມີກໍກິນ ບໍ່ມີແລ້ວກໍຢ່າ. ບໍ່ມີໃຜມາໄລ່ໜີບາດ. ບໍ່ມີໃຜ ໃຜຊິເວົ້າ ເຈົ້າຢາກກິນເຈົ້າກໍຕ້ອງເຮັດ. ແມ່ນແຫຼະ. ເຈົ້າບໍ່ເຮັດເຈົ້າກໍບໍ່ໄດ້ກິນແຫຼະ ແມ່ນລະວະ. ແມ່ນນະ. ເຮືອນເຈົ້າກໍໄດ້ແລ້ວ ເຈົ້າຊິເຮັດຄືເກົ່າ ເຈົ້າກໍແລ້ວແຕ່ເຈົ້າ. ຫາໝາກຫຸ່ງໄດ້ມາໃສ່. ຫາ ສັບໆໆໃສ່ ໝາກຫຸ່ງໝາກພິກ. ສັງຜັກຫຍ້າກໍປູກເອົາແລ້ວ. ໂດຍ. ນ້ຳເຮົາກໍມີກໍຫົດເອົາ ຝົນມາກໍຫົດ. ໂອ້ ພຸ້ນປູກຂ້າງນັ້ນກໍໄດ້. ມາຫາຂໍແບ້ນຳເຂົາໝາກຫຸ່ງເນາະ. ບໍ່ໄດ້ວ່າແຕ່ໝາກຫຸ່ງ ໝາກພິກ ໝາກພາຍ ຫຍັງ ໝາກເຂືອ ໝາກແຂ້ງ ກໍວ່າໄປ. ປູກໄປ ກິນໄປ. ມີກໍກິນ ມັນອອກໃຫ້ກໍໄດ້ກິນ ມັນບໍ່ອອກແລ້ວກໍບໍ່ໄດ້ກິນ. ບໍ່ອອກແລ້ວກໍແລ້ວ. ຍັງຄືກັນລະ ໃຜຊິຮູ້ຈັກ ຖ້າເຮົາບໍ່ເຮັດ ຖ້າເຮົາບໍ່ປູກບໍ່ຝັງ ມັນກະຄືວ່າແຫຼະ ມີດິນກະມີດິນຊື່ໆ. ແມ່ນແຫຼະ. ບໍ່ເຮັດບໍ່ປູກບໍ່ຝັງກະ ຢາກກິນກະບໍ່ໄດ້ກິນແລ້ວ. ເຈົ້າຊິຂໍໝູ່ກະ ໂອ້ ເຮືອນກະມີ ຄືບໍ່ປູກເອົາ ເຂົາເວົ້າກະແມ່ນຂອງເຂົາໄດ໋ລະ. ແມ່ນແຫຼະ. ໃຜຊິໃຈດີປານນັ້ນຕະຫຼອດແທ້. ຍາມໃຈດີເພິ່ນກໍໃຈດີເດ້. ນັ້ນໄດ້ບັກມ່ວງມາປູກ ບັກມ່ວງໄຂ່. ຍາມເພິ່ນໃຈຮ້າຍກໍໃຈຮ້າຍ. ໂອ້ ບັກມ່ວງປູກ ດຽວມັນກໍຫົກແລ້ວ. ແຈນັ້ນກໍບັກມ່ວງໄຂ່ ໄຂ່ ໄຂ່ ໂອ້ຍ ຄັກ. ຢ່າໄປເກັບເອົາໃນມັນນະເດ້ ກໍມາຝັງແທນ. ຄັນຢາກປູກ ປູກໄປແລ້ວ. ຂ້ອຍຢ້ານແຕ່ມັນເກາະເຮືອນນີ້ແຫຼ້ວ ມັນໃຫຍ່. ບັກຫຸ່ງນະ ບັກມ່ວງຫັ້ນແຫຼ້ວ. ມັນຊິໄດ້ເສຍເນາະ ມັນຊິນັ້ນ ບັກມ່ວງ ບັກຫຸ່ງໄດ໋. ບັກຫຸ່ງກໍໄດ້. ບັກຫຸ່ງໄຄແດ່ມັນ ເພາະວ່າດິນເຈົ້າມັນກໍບໍ່ໄດ້ກວ້າງປານໃດເດ້ ມັນ ເວລາປູກຕົ້ນມະມ່ວງ ເວລາມັນໃຫຍ່ມັນກໍຊິອັນນັ້ນແລ້ວ. ມັນປູກຫາປູກໄດ້ຢູ່ ແຕ່ວ່າມັນ ດິນມັນກໍບໍ່ກວ້າງ. ມັນກໍຊິຍາກ ຄັນປູກໝາກຫຸ່ງໝາກອັນນັ້ນ ປູກໄດ້ຢູ່ ໝາກເຂືອໝາກແຂ້ງ ປູກຕົ້ນໝາກມ່ວງມັນປູກຍາກແຫຼະ ມັນ ເພາະວ່າດິນມັນແຄບນະ ທ່ານໝໍ. ເຮົາກໍບໍ່ແມ່ນວ່າເຮົາບໍ່ໃຫ້ປູກດອກ ເຮົາຢາກປູກກໍປູກ ແລ້ວແຕ່. ຢ້ານແຕ່ວ່າມັນແຄບເຈົ້າຫັ້ນແຫຼ້ວ ເວລານັ້ນມັນກະ ຈັກຊິເຮັດແນວໃດ. ຈາກບໍ່ເຄີຍເປັນຫົນທາງ ເປັນຫົນທາງຈົນແປນເນາະທ່ານໝໍ. ຈົນແປນ ໝ່ອງເຂົາຖຽວໄວ້. ແຕ່ກີ້ມັນແປນແບບນີ້ບໍ່ທ່ານໝໍ ຫຼືວ່າ ປ່ານັ້ນແຫຼະ ເປັນປ່ານັ້ນແຫຼະ ເປັນປ່າຮົກເສຍເນາະ. ບາດນີ້ລະແປນ ມັນຄົນຢຽບມາກາຍບົດ ກາຍໄປກະຍ່າງທ່ຽວໄປທ່ຽວມາເນາະ. ໂອ້ ເຂົາຄືຊິຄິດ ໂອ້ ທ່ານໝໍໄປປູກເຮືອນໃສ່ເຫັດແທ້ ທ່ານໝໍ ເຂົາຄືຊິຄິດຢູ່. ບໍ່ເຊົ້າມາກໍແຊວໆ ເຂົາມາຫາເຫັດ ມາແຕ່ເດິກໆ ຄົນກໍໄດ້ ມາແຕ່ເດິກເດ້. ຄັນແມ່ນທ່ານໝໍລຸກໄດ້ ທ່ານໝໍໄປຫາແຕ່ເຊົ້າພຸ້ນ. ຫຼືວ່ານອນຍັງບໍ່ຕື່ນ? ບັດເຊົ້າມັນເຢັນ ບັດ ຄືວ່າແທ້ ເຢັນບັດ ລັກສວຍແດ່ ຝົນຕົກຄືນນີ້ມັນເຢັນເດ້ ຕົກບໍ່ແຮງ ຕົກຢູ່ບໍ່ແຮງເມື່ອຄືນນີ້. ນອນຕາເວັນນັ້ນແຫຼ້ວ. ນອນຕາວຽງຕາເວັນມັນຍັງສະບາຍ ນອນໄດ້. ນີ້ແຫຼະພີ່ນ້ອງ ຊີວິດຂອງຄົນເນາະທ່ານໝໍ. ໂດຍ ຄົນ ຢູ່ໃສກະຄົນ. ໂອເຄພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ເຮົາກໍຊິຂໍຈົບຄລິບໄວ້ກ່ອນ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ້ອຍ Channel ແດ່ເດີພໍ່ແມ່ພີ່ນ້ອງ. ແລ້ວກໍຊ່ວຍເບິ່ງໂຄສະນາໃຫ້ບ່າວຈ້ອຍແດ່ພີ່ນ້ອງເນາະ. ຊ່ວງນີ້ກໍລົງຄລິບໄປກໍບໍ່ຄ່ອຍມີຄົນເບິ່ງເນາະ ບໍ່ຮູ້ວ່າເປັນຈັ່ງໃດ ຄົນເບິ່ງກໍນ້ອຍໆ ບໍ່ຮູ້ວ່າເພິ່ນບໍ່ຢາກເບິ່ງທ່ານໝໍບໍ່ ຫຼືວ່າຈັ່ງໃດ. ກໍຂໍໃຫ້ເບິ່ງແດ່ເນາະ. ຂໍໃຫ້ເບິ່ງໃຫ້ຊົມແດ່ພີ່ນ້ອງເອີຍ ພໍໄດ້ມີຄ່ານ້ຳມັນລົດເລັກໆນ້ອຍໆມາ. ໂອເຄ ທ່ານໝໍ ສະຫວັດດີ ແລະ ສະບາຍດີ ສະບາຍດີ.